ທັກທາຍສະບາຍດີພໍ່ແມ່ພີ່ນ້ອງທັງໄທທັງລາວ ຫຼືວ່າຕ່າງປະເທດນຳເນາະ. ມື້ນີ້ກໍເຂົ້າສູ່ຊ່ອງສາວລາວລິນດາຄືເກົ່າເດີຈ້າ. ມື້ນີ້ມາຫາເຫັດພີ່ນ້ອງ ເຫັດດິນອອກ ແຕ່ວ່າສາວຍິງນະເພິ່ນໄປຫາແລ້ວປະມານສາມເທື່ອ. ຕອນນີ້ເວລາຈັກໂມງແລ້ວ? ສາວຍິງພາມາຫາເຫັດພີ່ນ້ອງ ຕີ 4 ຍ່າງໄປໂຄມຫາ ເພາະວ່າເພິ່ນນະສ່ຳນີ້ເພິ່ນຈຶ່ງໄດ້ຫາ ເວລາສ່ຳນີ້ເພິ່ນມາຫາເຫັດກັບສາວເອີນປົກກະຕິແລ້ວນະພີ່ນ້ອງ. ແຕ່ວ່າມື້ນີ້ນະສາວລິນຂໍມານຳເພິ່ນ ຢາກກິນແກງເຫັດ ເຫັດອອກເດືອນ 12 ພີ່ນ້ອງ. ມາ ມາພີ່ນ້ອງ ດຽວໄປລຸ້ນກັນວ່າຊິໄດ້ຫຼືບໍ່ມື້ນີ້ນະ. ມື້ວານນີ້ສາວຍິງເພິ່ນວ່າໄດ້ຈົນເຄິ່ງອັນກະຕ່າ. ປ້າ ພີ່ນ້ອງ ເຫັດອັນນີ້ກໍອອກໄດ້ພີ່ນ້ອງ. ອັນນີ້ເຂົາເອີ້ນວ່າເຫັດກໍ ຄັນຝົນບໍ່ຕົກຖືກເພິ່ນນະ ມັນຊິດອກແຂງໆແບບນີ້ແຫຼະພີ່ນ້ອງ. ດອກຂອງເພິ່ນຊິແຂງໆແບບນີ້. ເອົາເລີຍ ນີ້ພີ່ນ້ອງ ເກັບເຫັດເດີພີ່ນ້ອງ ດອກນ້ອຍໆ ຈະຄຸມຈະຄອມ ນີ້ກຳລັງອອກພີ່ນ້ອງ. ນີ້ດອກໜຶ່ງ ກຳລັງພົ້ນພີ່ນ້ອງ. ມື້ວານນີ້ສາວຍິງມາຫາຍັງບໍ່ທັນພົ້ນ ແຕ່ວ່າມື້ອື່ນເຊົ້ານະເພິ່ນພົ້ນແລ້ວ. ນີ້ພີ່ນ້ອງ ບານແລ້ວທຸກຄົນ. ເຫັດອອກເດືອນ 12 ພີ່ນ້ອງເອີຍ. ສາວຍິງໄປຫາມື້ວານນີ້ຈົນເຕັມອັນຄັນຊາມນ້ອຍ. ມາກ່ອນອັນ ມັນບໍ່ທັນໄດ້ແຈ້ງພີ່ນ້ອງ ແຕ່ວ່າມາກ່ອນ ຄັນຖ້າໃຫ້ມັນແຈ້ງນະ ໂອ້ ຄົນຫຼາຍທຸກຄົນ. ນີ້ພີ່ນ້ອງ ກຳລັງອອກທຸກຄົນ ປະລຸປະລໍຢູ່ ດອກນ້ອຍໆນີ້ສາວຍິງ. ຂ້ອຍລະບໍ່ເຄີຍຫາຈັກເທື່ອ. ນີ້ເນາະ ປ້າ ພີ່ນ້ອງ ດອກຈຸ້ມດອກບານ. ແຕ່ວ່າຝົນບໍ່ຖືກເພິ່ນນະພີ່ນ້ອງເອີຍ ດອກເພິ່ນນະແຂງໆ ເວລາເຮົາມາລ້າງນະງ່າຍ. ຂໍ້ດີຂອງການມາກ່ອນໝູ່ນີ້ນະ ເຫັນເຫັດເດ້ພີ່ນ້ອງ. ຄັນມານຳຫຼັງນີ້ນະ ໂອ້ຍ ບໍ່ທັນເຂົາເຈົ້າ ເຂົາເຈົ້າເອົາກ່ອນ. ນີ້ພີ່ນ້ອງ ສອງດອກຮຽງກັນທຸກຄົນ. ວ້າ ງາມແຮງທຸກຄົນ. ມາຫາຕອນອັນຕີ 4 ນີ້ ຂໍ້ດີຂອງເພິ່ນກໍຄືໄດ້ກ່ອນໝູ່ ມາຫາກ່ອນໝູ່ ໄດ້ກ່ອນໝູ່. ປ້າ ພີ່ນ້ອງ ສາມດອກຮຽງກັນ. ສາວລິນນະບໍ່ຄ່ອຍເຫັນດອກພີ່ນ້ອງ ແຕ່ວ່າສາວຍິງເພິ່ນປັນໃຫ້. ດອກນະແຂງໆ. ໂອ້ຍ ແມ່ນຕີນ. ງາມເດ້ ຕີນນະ ໃຫຍ່ເນາະ. ດອກມັນໝຸ່ນແລ້ວມັນອອກບໍ່ໄດ້ ມັນກີດນະ. ນ້ອຍໆ ມື້ວານນີ້ນະ ສາວຍິງບໍ່ເຫັນ ດອກນ້ອຍໆ ພີ່ນ້ອງ. ທຸກຄົນ ບານແລ້ວ. ສາວຍິງນະໄດ້ແລ້ວພີ່ນ້ອງ ໄດ້ບັກຫຼາຍ. ຖືຖົງຢາງໃຫ້. ປ້າ ພີ່ນ້ອງ ງາມໆ ດອກເພິ່ນນະ ຜູ້ ປ້າ ແຂງຈະຖອດຢູ່. ງາມໆ ພີ່ນ້ອງ. ຕີນເພິ່ນນີ້ຄືຕີນເຫັດໄຂ່ນີ້ເນາະ. ສາວເອີນນອນລືມຕື່ນພີ່ນ້ອງ. ສະບາຍດີເດີທຸກຄົນ Morning morning. ຄົບແລ້ວພີ່ນ້ອງ ຄົບສາມສາວແລ້ວມື້ນີ້. ປ້າ ງາມເດ້ພີ່ນ້ອງ ຜູ້ ແມ່ນບໍ່ສາວເອີນ? ແບັດເບິດຫັ້ນຕິ ທຳມະດາເປັນຊິໄດ້ຢູ່ເນາະ. ລູກມັນ ລູກ ເຫັດກໍມີລູກພີ່ນ້ອງ. ເອົາອັນ ຍາດເຊີນເກັບກ່ອນ ໄປຫານະ ເຫັນກໍໄດ້ເຫັດລະໂງກ ເຫັດລະໂງກ ເຫັດເຜິ້ງ ໂອ້ຍ ງາມເດ້. ເອົາລົງມື້ນີ້ກໍເຫັນໄດ້ເຫັດລະໂງກຂາວ. ດອກມັນນ້ອຍເນາະ ນີ້ພີ່ນ້ອງ. ຕະມຸຕະມິ ໂອ້ ມາແລ້ວບໍ່? ມາສາມສາວ ນີ້ພີ່ນ້ອງ ມາສາມສາວລະຢ້ານກັນເຊີນວ່າ ແຕ່ກີ້ນະສອງສາວ ໂອ້ຍ ມ່ວນເດ້ພີ່ນ້ອງ. ມາສອງສາວນະປັນກັນເຊີນວ່າ ບັດມາສາມສາວນະຍາດກັນ ຍຸງຍິງ ຍຸງຍິງ. ປາພີ່ນ້ອງ ປັນກັນ ປັນກັນກະເຊີນຜູ້ລະດອກ ນີ້ທຸກຄົນ ດອກບານໆ ເລີ່ມຊິແຈ້ງແລ້ວທຸກຄົນ ເລີ່ມຊິແຈ້ງແລ້ວພີ່ນ້ອງ ສະເອີນສັ່ງໃຫ້ແລ່ນ ຟ້າສະຫຼົວແລ້ວ ຟ້າຊິສະຫວ່າງແລ້ວທຸກຄົນ. ສະເອີນນະສັ່ງໃຫ້ແລ່ນ ເພາະວ່າມີໃຜອີກຄົນນະມາທາງຫຼັງອີກພີ່ນ້ອງ. ຜູ້ລະດອກພີ່ນ້ອງ ຍັງປັນກັນຢູ່ ບັດເພິ່ນບໍ່ປັນແລ້ວກໍໄປບ້ານບໍ່ ປ້າ ພີ່ນ້ອງ ສະເອີນບໍ່ທັນ ບອກກໍດຽວວ່າສາມ ສາວຍິງບອກວ່າຜູ້ລະດອກ ກໍດຽວວ່າສາມໄປແລ້ວນະ ສອງດອກ. ເລີ່ມຊິແຈ້ງແລ້ວພີ່ນ້ອງ ພີ່ນ້ອງເອີຍ ງາມເດ້ ຢ່າຄືເຫັດໄຂ່ນີ້ ປ້າ ສາວຍິງນັ້ນໄດ້ຫຼາຍເລີຍເດ້ພີ່ນ້ອງ ຈົນຈະເຄິ່ງຖົງຢາງແລ້ວ. ສາວຍິງລາວໃສ່ຖົງໃສ່ເຫັນຄັກເນາະ. ແມ່ນ ຖົງຢາງເພິ່ນນັ້ນແລ້ວ. ປ້າ ພີ່ນ້ອງ ເອີ ສອງດອກ ເອີ ຜູ້ລະດອກ ສາມດອກ ໂອ້ ສີ່ດອກ ບໍ່ໄດ້ເຮົາເລືອກກິນເພິ່ນອັນນີ້ນະ. ອັນນີ້ສາວຍິງເພິ່ນເຫັນເຫັດໄຂ່ ເອົາໂລດເດີ ສູ່ເຈົ້ານັ້ນເດີ. ສາມດອກໃດ ໃສ ວ່າບໍ່ ເອົາມາໃຫ້ໝູ່ແດ່ຊະ ເອົາມາ ປ້າ ພີ່ນ້ອງ ເຫັດໄຂ່ທຸກຄົນ ເຫັດໄຂ່ ຍາມນີ້ກໍມີ ນີ້ໃຊ່ແຫຼະສາວຍິງ ເຫັດຫັ້ນນະແມ່ ເຫັດຫັ້ນນະແມ່. ໂອ້ຍ ງາມເດ້ພີ່ນ້ອງ ໝາກຫອຍເຫຼືອນ້ອຍມາລັກກິນ. ປ້າ ທຸກຄົນ ໄດ້ຜູ້ລະດອກ ສາວຍິງເພິ່ນເຫັນນະສາມດອກທຸກຄົນ. ປ້າ ພີ່ນ້ອງ ເຫັດໄຂ່ກໍອອກເດືອນ 12. ເອົາໄມ້ຂຽວ ງາມເດ້ ຫອມໆເດ້ພີ່ນ້ອງ ເຫັດໄຂ່ນີ້ຈີ່ຕຳປົ່ນ. ຜູ້ເຫັນນັ້ນໄດ້ດອກນ້ອຍກວ່າໝູ່ພີ່ນ້ອງ ກະບາບ. ເບິ່ງຄັກບໍ່ໄດ້ ເຈົ້າຕ້ອງຈັບໂທລະສັບ ຈະແມ່ນວ່າງາມ. ປ້າ ພີ່ນ້ອງ ນີ້ທຸກຄົນ ຫືເອົາລະພີ່ນ້ອງ ຫືເອົາລະພີ່ນ້ອງ. ປ້າ ສາມດອກຮຽງກັນເລີຍ ສີ່ດອກ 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 ຫ້າດອກ ຫ້າດອກ. ໂອ້ຍ ເນົ່າແລ້ວເທີນະດອກນີ້. ເຫັດດິນ ເຫັດດິນ ພີ່ນ້ອງ ຄືເມືອງໄຜ່ ຄຸນບໍ່ເຮັດກັນເມືອງໄຜ່. ນີ້ພີ່ນ້ອງ ເອີ້ນເພິ່ນຕາດີຢູ່ກັບພຸ່ມໄມ້ ເພິ່ນກໍເຫັນ. ມັນຫັກອັນຢາກອັນເນົ່າ ເນົ່າແລ້ວມັນເຖົ້າແລ້ວ ເພາະວ່າມັນຫຼາຍມື້ແລ້ວທຸກຄົນ. ສາວຍິງເອີຍ ມາເດີ. ຊຸມັດ ຊຸມັດ ປ້າ ພີ່ນ້ອງ ແຈ້ງແລ້ວທຸກຄົນ ແຕ່ວ່າສາວຍິງນີ້ເພິ່ນຍັງເອົາໄປໂຄມໃສ່ຫົວຢູ່. ປ້າ ສະບາຍດີຍາມເຊົ້າເດີທຸກຄົນ. ສາວຍິງນີ້ໄດ້ເຄິ່ງຖົງຢາງ. ປ້າ ສະເອີນນະ ພໍແກງຢູ່ບໍ່ເນາະ? ມາໃຫ້ເບິ່ງແດ່ ສະເອີນນະ ບໍ່ໃຫ້ເບິ່ງ. ບໍ່ຢາກເຫັນຄົນໃດ ຕ້ອງການ ເລາະໄປເບິ່ງເຫັດ. ປ້າ ຂ້ອຍກໍໄດ້ຫຼາຍເຕີບ. ເຫັດໄຂ່ຢູ່ຊອກເລິກບໍ່? ເອີ ໄປ ແຍກທາງກັນບໍ່? ໄປ ເອີ. ບາຍບາຍກັນແລ້ວພີ່ນ້ອງ ແຍກທາງ ແຍກທາງກັນແລ້ວທຸກຄົນ. ສາວຍິງເພິ່ນຊວນໄປຫາເຫັດໄຂ່. ແຈ້ງແລ້ວພີ່ນ້ອງ ຢ່າເອົາຫົວໂຄມໃສ່ແລ້ວບັດນີ້ ຫາເຫັດຈົນແຈ້ງ. ບັນຍາກາດຍາມເຊົ້າໆເດີທຸກຄົນ ກ່ຽວເຂົ້າແລ້ວພີ່ນ້ອງ ເຫັນແຕ່ຕໍເຟືອງ. ປ້າ ພີ່ນ້ອງ ສາວຍິງເພິ່ນວ່າເພິ່ນໄດ້ເຫັດໄຂ່ໃຫຍ່ທຸກຄົນ ໃຫຍ່ກໍໃຫຍ່ແທ້ໃຫຍ່ວ່າ ພີ່ນ້ອງ ຖືອອກມານະ ປ້າ ບານເພີເວີຍ ບານເພີເວີ ຍ ປ້າ ມັນຄືແຕ່ມັນແຕກ ສາວລິນເອົາຍາກ ຈີ່ຕຳປົ່ນທຸກຄົນເນາະ. ບໍ່ເຜັດມັນເອົາເດີ ງາມເດ້. ເອົາອອກເນາະ ເຫັດໄຂ່ ໝານເດ້ພີ່ນ້ອງ ມື້ນີ້ນະ ໂອ້ ແຕ່ລະມື້ສາວຍິງເພິ່ນກໍໝານຢູ່ ເພິ່ນໄດ້ຈົນຢາກເຕັມອັນ ຄັນຊາມນ້ອຍມື້ວານນີ້ນະ. ຕີນມັນຍັງແຂງ ຫາເຫັດເດືອນ 12 ນີ້ກໍມ່ວນໆທຸກຄົນ ເພາະວ່າຝົນບໍ່ໄດ້ຕົກຖືກເຫັດ ແລ້ວເຫັດມັນເພິ່ນບໍ່ເປື່ອຍ ແຂງຈະທຸດຈະທອດຢູ່. ເຮັດຮູບໜ້າປົກໃຫ້ເດີ. ໂອ້ຍ ໜານະ. ໂອເຄ ໄດ້ເຂົ້າເລື້ອຍ. ສາວລິນກໍໝານຢູ່ເດີທຸກຄົນມື້ນີ້. ງາມເດ້.